ໂອ້ ຄັກຫຼາຍ ຄັກຫຼາຍ ເຮືອນເພິ່ນ. ສະບາຍດີ. ໂອ້ໂຫ ສານຫຍັງນີ້? ຍ່າງໄກ່. ວ່າ ອ່ອນສຽງລົງແດ່ໄດ້ບໍ່? ຊິລົມນຳ. ໂອເຄ ອ່ອນສຽງລົງຫຼາຍໆແດ່. ໂອ້ ສະບາຍ. ດຽວຊິພາທ່ານຜູ້ຊົມເລາະເບິ່ງເນາະ ເລາະເບິ່ງ. ອັນນີ້ຄືບ້ານວັດ. ສະບາຍດີ. ມາເຮືອນຫຼັງນີ້ບໍ່ເຄີຍມາຂຶ້ນ ແລ້ວມັນມີຜູ້ສາວລີ້ຢູ່ເທິງນີ້ ຕອນມາຊຸດນັ້ນນະ. ບໍ່ໄດ້ຕົ້ມເລີຍ? ບໍ່ໄດ້ຕົ້ມ. ໂອ້ ຕັກມາກິນເລີຍເນາະ. ເຂົາວ່າໄປເຈາະອັນນັ້ນ ນ້ຳຫັງລິນ ສະໝໍລັບເທົ່າດຽວນີ້. ໂອ້ ມັນຍັງບໍ່ຮອດ. ອົດໃຈລໍ. ກິນນ້ຳຫ້ວຍກ່ອນ. ມີຈັກເຮືອນທີ່ມີຫ້ອງນ້ຳ? ມີຢູ່ບໍ່? ມີ ຜູ້ກໍມີ ມີອັນນັ້ນເລີຍ ໃສ່ອັນນັ້ນ ໃສ່ຊາເຕໂຍນັ້ນເດ້. ເປັນຫ້ອງຖ່າຍນີ້ໄດ໋. ຫ້ອງຖ່າຍນີ້ນະ. ມີບໍ່? ຫຼັງດຽວ ເຮືອນພະສົງ. ໂອ້ ໂຕ ຮ້ອນເມື່ອຍແທ້ດຽວນີ້. ບ້ານວັດບໍ່ນີ້? ໂອ້ ເພື່ອຊິຮອດບ້ານວັດ. ບ້ານວັດເລີຍ. ໂຕ ນັ່ງລົດມາຈົນເມື່ອຍເບິດກົ້ນນີ້. ຍົກກໍໄດ້ມື້ນີ້. ວ່າຊິໄປອັນນ່າ ບ້ານຫ້ວຍແຮດ. ກໍຊິບໍ່ໄກປານໃດແລ້ວເນາະ. ໂລກັບ 8 ຫຼັກ. 8 ຫຼັກໜຶ່ງບໍ່? 8 ຫຼັກກະໂມງ ເຄິ່ງຊົ່ວໂມງ. ກຳລັງຈັກຕອກສານນະເລີນີ້. ຮະ? ຊິຈັກຕອກສານຫຍັງ? ອໍ ເຮັດໂຮ່ມັດ. ອໍ ອັນມັດຮົ້ວ. ມັດຮົ້ວ. ອໍ ໂຕ ເມື່ອຍ ເມື່ອຍແທ້. ເສັ້ນທາງກໍໄດ້ເລື່ອງຢູ່ພີ່ນ້ອງ. ກໍບໍ່ຍາກ ແລ້ວກໍບໍ່ງ່າຍ. ຍົກແຕ່ຕາແຂກເລີຍບໍ່ມື້ນີ້? ບໍ່ ຍົກຈາກບົວລະພານີ້ແຫຼະ. ກໍໃກ້ໆນີ້. ໂອ້ ຄັນມາແຕ່ພຸ້ນບໍ່ໄຫວພໍ່. ບໍ່ໄຫວແຮງ. ແນ່ນອນ. ບ້ານວັດ ຊົນເຜົ່າຫຍັງກໍບ້ານວັດນີ້? ຊົນເຜົ່າຕຣີນີ້ແຫຼະ. ຕຣີເນາະ. ເວົ້າພາສາລາວເທິງ. ລາວເທິງ. ຕຣີ. ຍັງຕຳເຂົ້າບໍ່ຢູ່ບ້ານເຮົາ? ຕຳເຂົ້າ. ຍັງຕຳເຂົ້າກິນຢູ່ເນາະ. ຖືວ່າໃນຮອບ ຄົບຮອບ 1 ປີເລີຍທີ່ບ່າວແສງຄຳໄດ້ເດີນທາງມາໝູ່ບ້ານນີ້ອີກຄັ້ງໜຶ່ງເນາະ. ແຕ່ວ່າຈຸດໝາຍປາຍທາງຂອງພວກເຮົາແມ່ນຢູ່ທີ່ຫ້ວຍແຮດ. ມານຳກັນສາມອ້າຍນ້ອງມື້ນີ້. ໂອ້ຍ ຍັງບໍ່ທັນຮອດເນາະ. ຍັງອີກປະມານ 8-9 ຫຼັກນີ້ແຫຼະ. ໄກແລ້ວເນາະ ໄກແລ້ວ. ໄກແລ້ວ ແຕ່ 8-9 ຫຼັກກໍຄືເສັ້ນທາງເຮົາມາຫັ້ນແຫຼະ ຫຼືອາດຈະໜັກກວ່ານັ້ນໜ້ອຍໜຶ່ງ. ໂອ້ ປ້າ ເຈັບຫົວຂະໜາດມື້ນີ້. ໂອ້ ລືມຊື້ແຟັບ. ຊັກເຄື່ອງແລ້ວ. ເບິ່ງບັນຍາກາດພີ່ນ້ອງ ບ້ານເຮືອນ ບ້ານວັດ ມີຢູ່ບໍ່? ມີເຮືອນຫຼັງໜຶ່ງບໍ່ ຄືວ່າ ຈັກເຮືອນຫຼັງໃດລະ? ຖາມເບິ່ງດູ. ບ້ານນີ້ມີຮ້ານຂາຍເຄື່ອງບໍ່ພໍ່? ມີ. ເຮືອນຫຼັງໃດ? ຂາຍເຄື່ອງ ເຮືອນພາກຫ້ວຍແມ່ນບ່ອນ ເຮືອນໂຕນັ້ນ ພາກຫ້ວຍນະ. ເຮັດຫຍັງ? ລ້າງເຕົ້ານົມ. ລ້າງເຕົ້ານົມ. ໂອ້ ຫຼານບໍ່ ຫຼືລູກ? ລູກ. ໂອ້ ຄືໝານແທ້ອີ່ພໍ່. ໃສ່ລູກໂຕໃດ? ຮະ? ລູກໂຕໃດ? ໂຕນີ້. ໂອ້ ຂຶ້ນໜ້ອຍເດີ ຂຶ້ນໜ້ອຍເດີ. ລູກຫຼ້າບໍ່ນີ້? ໂອ້ ບໍ່ແມ່ນດອກລູກຫຼ້າ. ພີ້ ລູກຫຼ້າ. ແມ່ນບໍ່? ແມ່ນແຫຼະ. ບໍ່ແມ່ນ ອັນນີ້ລູກຫຼ້ານະ ອັນນີ້ຫຼ້າເມຍ. ໂອ້ ຫຼາຍຄົນ ຈັກຄົນລະພໍ່? ມັນບໍ່ດົກ ຍັງແຕ່ສາມຄົນ. ຍັງແຕ່ສາມຄົນ. ໄດ້ທັງເບິດຈັກຄົນ? ຄືວ່າ 18 ຄືວ່າ 18. ໂອ້ ແມ່ດຽວນີ້? ແມ່ດຽວ. ອໍ ຢາກເຫັນເດ້ ແມ່ 18 ລູກນີ້. ມັນໝົດເສຍເດ້ ມັນບໍ່ກັດເດ້. ມັນບໍ່ຈັບ. ມັນເສຍ ເສຍຈັກຄົນ? ໂອ້ ເສຍ 15. ເຫຼືອສາມ ຍັງເຫຼືອສາມ ແມ່ຍິງສອງ ຜູ້ຊາຍຜູ້ໜຶ່ງນີ້ສຸດທ້າຍ. ໂອ້ ເປັນຈັ່ງໃດວ່າບໍ່ຈັບເນາະພໍ່ເນາະ. ອໍ ລູກ 18 ໄປກໍຮອດ ໄປຍາຄູຍາທານກໍຮອດ. ເພິ່ນວ່າແນວໃດ? ພຸ້ນຕາແຂກ ຮອດບ້ານລາວພຸ້ນ. ເພິ່ນວ່າແນວໃດບັດນີ້? ຮະ? ເພິ່ນວ່າແນວໃດ? ເພິ່ນແກ້ໃຫ້ບໍ່? ເພິ່ນເມື່ອຍເຮັດແລ້ວ ເພິ່ນເມື່ອຍເຮັດແລ້ວເນາະ. ບໍ່ 18 ຄົນ ເກີດມາຄັກແນ່ນີ້ບໍ່ພໍ່? ເກີດເປັນຄົນຄັກແນ່ແລ້ວຈັ່ງເສຍ. ຮຽນຄວາມຮຽນໄປຊັ້ນນັ້ນເດ້. ໂອ້ ມັນກໍໄປທົ່ວບ້ານເທື່ອ ຈັ່ງເສຍເນາະ. ເປັນບ່າວແລ້ວ. ໂອ້ ໃຈເອົາອີ່ຫຼີເນາະ. ຖືວ່າກໍສຸດຍອດແມ່ລະ ແມ່ຄົນຄັກໆລະ ລູກ 18 ຄົນນີ້. ລູກ 18 ຄົນນີ້ແມ່ຄົນຄັກໆເລີຍລະ ບໍ່ແມ່ນທຳມະດາເດ້ພີ່ນ້ອງ. ຄົນເຮົາຖືພາກໍ 9 ເດືອນເນາະ. 8 ເດືອນປາຍ 9 ເດືອນ ແລ້ວ 18 ຄົນຄູນເອົາເລີຍພີ່ນ້ອງເອີຍ. ເອົາ ຂອບໃຈພໍ່ ຂອບໃຈທີ່ໃຫ້ຂໍ້ມູນ. ໂອ້ ສຸດຍອດ ລູກ 18 ຄົນ. ດຽວບ່າວຕຽງພາເລາະເບິ່ງທາງນັ້ນຈັກໜ້ອຍໜຶ່ງ. ຊິໄປຊື້ແຟັບໂວ້ຍ ເອົາເພື່ອຖົງໜຶ່ງເດີ ຊັ້ນລະຊັກນຳໄດ໋. ພໍ່ ໂຕນີ້ນ້ຳຫຍັງ? ນ້ຳເກາະ. ນ້ຳສາຂາເນາະ ສາຂານ້ຳເຊໂປນ ນ້ຳເກາະ. ຕອນແລງໆນີ້ເພິ່ນກໍຊິຕຳເຂົ້າພີ່ນ້ອງ. ໝູ່ບ້ານນີ້ນີ້ເປັນຊົນເຜົ່າຕຣີ ຊົນເຜົ່າຕຣີ ແລ້ວກໍເປັນເວົ້າພາສາລາວເທິງນີ້ແຫຼະ ພາສາໂສ້ເນາະ. ທາງນີ້ນີ້ກັບທາງສະຫວັນນະເຂດນີ້ກໍຊິເວົ້າຄືກັນ. ເພິ່ນເອົາຂີ້ຫີນມາຕັນເປັນຝາຍໄວ້ເພື່ອໃຫ້ນ້ຳມັນໄດ້ອັ່ງ ເພາະວ່າໃນສ່ວນນີ້ນີ້ ຊາວບ້ານຊິມາໃຊ້ເນາະ ມາໃຊ້ຕະຫຼອດພຸ້ນນະ. ເບິ່ງເຂົາເຈົ້າອາບນ້ຳ. ໂອ້ ນີ້ຄືບ້ານວັດພີ່ນ້ອງ ບັນຍາກາດດີແຮງເລີຍ. ບັນຍາກາດນີ້ຖືວ່າສຸດຍອດເລີຍເນາະ. ດຽວບ່າວຕຽງຄຳຊິພາທ່ານຜູ້ຊົມເລາະໆເບິ່ງຈັກໜ້ອຍໜຶ່ງ ຈຸດທີ່ເພິ່ນໃສ່ນ້ຳໃສ່ໃນຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ເດັກໆເຂົາເຈົ້າກໍຫຼິ້ນນ້ຳຫ້ວຍ. ບ້ານນີ້ກໍຖືວ່າເປັນບ້ານໃຫຍ່ສົມຄວນເນາະ. ເຮືອນຊານເຂົາເຈົ້າກໍແໜ້ນໜາຖາວອນຄັກແນ່ເລີຍເດ້ ຕາມທີ່ບ່າວຕຽງຄຳສັງເກດເຫັນເນາະ. ດຽວເຮົາຍ່າງຂ້າມຫ້ວຍນີ້ໄປຈັກໜ້ອຍ ກໍຊິເຫັນຈຸດທີ່ເຂົາເຈົ້າໃສ່ນ້ຳເນາະ ນ້ຳເກາະ ເຊິ່ງສາຂາຂອງນ້ຳເຊໂປນ. ໂອ້ ໄກ່ຫາງກຸ້ມເບິດເລີຍ. ຊ່ວງນີ້ເຂົາເຈົ້າພັກ ເຂົາເຈົ້າຈະຕຳຕອນເຊົ້າ ບໍ່ຕອນເຊົ້າກໍຕອນແລງນີ້ແຫຼະພີ່ນ້ອງ. ແຕ່ຈຸດນີ້ນີ້ເຂົາເຈົ້າກໍຍັງຕຳເຂົ້າກິນຢູ່ເນາະ. ຖ້າຢູ່ບ່ອນອື່ນນີ້ກະຫາເບິ່ງບໍ່ເຫັນແລ້ວລະ. ການຕຳເຂົ້າຕຳນ້ຳນີ້ ສ່ວນຫຼາຍການຕຳເຂົ້າກໍຊິມີແຕ່ແມ່ຍິງ ແມ່ຍິງກັບຜູ້ນ້ອຍ ທີ່ວ່າຕຳເຂົ້າ. ສະບາຍດີ. ຈັກໂມງຈັ່ງພາກັນຕຳເຂົ້າ? ອໍ ຕອນເຊົ້າບໍ? ຕຳຕອນເຊົ້າເນາະ ມັນຈັ່ງບໍ່ຮ້ອນ. ຕຳຕອນເຊົ້າເດ້ ຢູ່ແຖວນີ້ ຕຳຕອນເຊົ້າ ຕອນແລງກໍຕຳເນາະ. ບໍ່ມີເຂົ້າມາແລ້ວກໍຕຳ. ຕົວນີ້ຈະເປັນທ່ານ້ຳທີ່ເດັກນ້ອຍເພິ່ນມາຫຼິ້ນ. ໂອ້ ກົກຫຍັງ ກົກໝາກມ່ວງ. ນີ້ບັນຍາກາດ ອໍ ເຕັມຢູ່ພີ້ເບິດເລີຍ. ຜູ້ນ້ອຍອາບນ້ຳຢູ່ພີ້. ອັນນີ້ຄືບໍ່ລົງຊະ? ບໍ່ ຄືບໍ່ລົງນຳເຂົາເຈົ້າຊະ? ມາຈອບເບິ່ງຊື່ໆບໍ? ຈອບເບິ່ງນ້ອງ. ໂອ້ ບັນຍາກາດ ບັນຍາກາດຖືວ່າບັນຍາກາດດີເລີຍເນາະ ຢູ່ໝູ່ບ້ານ. ເຮືອນເພິ່ນນີ້ຄັກຂະໜາດ ຢູ່ໃກ້ກັບປາກແມ່ນ້ຳເລີຍ. ແມ່ນ້ຳເກາະບໍ? ແມ່ນ້ຳເກາະ. ແມ່ນ້ຳນີ້ໄຫຼໄປໃສ? ນ້ຳເຊໂປນ. ອໍ ຕົກໃສ່ເຊໂປນ. ແມ່ນ ແມ່ນແທ້ໆ ພີ່ນ້ອງ. ທາງນີ້ຊິເປັນຍອດເນາະ ຍອດຂອງນ້ຳເຊໂປນ. ໂອ້ ຄັກຫຼາຍເຮືອນນີ້ ຢູ່ໃກ້ກັບແມ່ນ້ຳ ທຳເລດີແຮງຂະໜາດ. ຢູ່ຟາກນັ້ນກະຊິ ເພິ່ນກະຊິໄປເຮັດສວນຜັກ ໄປເຮັດສວນຜັກໄວ້ຢູ່ທາງນັ້ນພຸ້ນ. ທາງນີ້ກໍມີຄົນ ໂອ້ ອາບນ້ຳເຕັມເລີຍ. ທ່າທາງເທິງທີ່ເພິ່ນ ຢູ່ຈຸດນີ້ທີ່ເພິ່ນອາບນ້ຳພີ່ນ້ອງ. ໂອ້ ຄັກຫຼາຍ ຄັກຫຼາຍ ເຮືອນເພິ່ນ. ສະບາຍດີ. ສະບາຍດີ. ໂອ້ໂຫ ສານຫຍັງນີ້? ຍ່າງໄກ່. ວ່າ ອ່ອນສຽງລົງແດ່ໄດ້ບໍ່? ຊິລົມນຳ. ໂອເຄ ອ່ອນສຽງລົງຫຼາຍໆແດ່. ໂອ້ ສະບາຍດີ ສະບາຍດີ. ເຮັດຍ່າງໄກ່. ຢູ່ຈັກຄົນນີ້ອ້າຍ ເຮືອນນີ້? ຫ້າຄົນ. ຫ້າຄົນພຸ້ນນະ. ໂອ້ ມີໃຜ ມີລູກສາມຄົນ? ສອງຄົນເລີຍໄປຮັບຈ້າງໄປຕະແຄກຕົງໄຕຫັ້ນ. ແຕ່ຍັງແຕ່ສາມຄົນເນາະ. ຍັງສາມຄົນ ຍັງຜູ້ຍິງ. ຍັງຜູ້ຍິງ ລູກຜູ້ຍິງ ກັບເມຍ ແລ້ວກໍເຈົ້າເນາະ. ກັບແມ່ເຖົ້າເຮົາ. ແມ່ເຖົ້າອີກ. ໂອ້ ເພິ່ນກຳລັງເຮັດ ອັນນີ້ຍ່າງໄກ່ເນາະ ຖືວ່າເອົາໄກ່ເຂົ້າໄວ້ຢູ່ໃນນີ້ຕອນແລງໆ. ດຽວຄົກເຂົ້າເພິ່ນກໍເອົາກິ້ງໄວ້ຫັ້ນ. ອໍ ອັນນັ້ນບໍ່ ແມ່ນແບບນັ້ນບໍ່ ຍ່າງແບບນັ້ນບໍ່? ແບບນັ້ນນະ. ອັນນີ້ເຮືອນ ຂໍເບິ່ງເຮືອນເຈົ້າໜ່ອຍເດີ. ໂອ້ ເອົາໄມ້ຫຍັງເຮັດມຸງນີ້? ເອົາໄມ້ຫຍັງມຸງ? ໄມ້ໄຜ່ຫວາ? ໄມ້ໄຜ່. ອໍ ເອົາໄມ້ໄຜ່ມຸງເນາະ. ໂອ້ ຫຼັງຄາພຸ້ນ. ໂອ້ ມີໂຊລ່າອີກ. ມີແຜງໂຊລ່າອີກເດ້ພີ່ນ້ອງ ຢູ່ເທິງເຮືອນເພິ່ນເນາະ. ນີ້ ໂອ້ ມັນຟັກໄຂ່ບໍ່ ຫຼືມັນໄຂ່ນີ້? ໂຕໄກ່ນີ້ ຟັກໄຂ່ຫວາ? ນີ້ ນີ້ລະພີ່ນ້ອງ ເພິ່ນກໍກຳລັງສານໂຕນີ້ ສານຮ່າງໄກ່. ບັນຍາກາດກໍຖືວ່າສຸດຍອດເນາະ ເຮືອນຂອງເພິ່ນນີ້ກໍແບບດັ້ງເດີມ ດັ້ງເດີມຂະໜາດ. ຂອບໃຈເດີ. ຂອບໃຈ ຂອບໃຈ. ໝູ່ບ້ານນີ້ນີ້ ເດັກນ້ອຍຫຼາຍ ເດັກນ້ອຍຫຼາຍແຮງເນາະ. ບ່າວຕຽງສັງເກດເຫັນເດັກນ້ອຍນີ້ຫຼາຍຂະໜາດເລີຍ. ບ້ານເຮືອນເພິ່ນ. ດຽວຊິພາທ່ານຜູ້ຊົມເລາະເບິ່ງເນາະ ເລາະເບິ່ງ. ອັນນີ້ຄືບ້ານວັດ. ສະບາຍດີ. ມາເຮືອນຫຼັງນີ້ບໍ່ເຄີຍມາຂຶ້ນ ແລ້ວມັນມີຜູ້ສາວລີ້ຢູ່ເທິງນີ້ ຕອນມາຊຸດນັ້ນນະ. ມີຜູ້ໜຶ່ງນະ ບໍ່ເປີດໜ້າເລີຍ. ຕ້ອງແມ່ນເຮືອນ ແມ່ນເຮືອນຫຼັງນີ້. ບ່າວຕຽງຈື່ແລ້ວເຮືອນຫຼັງນີ້ ແຕ່ວ່າບໍ່ຮູ້ວ່າແມ່ນໃຜ. ຊຸດນັ້ນຫັ້ນ ຊື້ຂະໜົມໃຫ້ກິນກໍບໍ່ກິນ. ເພິ່ນຂີ້ຄຸຍແຮງອີ່ຫຼີເດ້ ບໍ່ລົມນຳແຂກເລີຍ ປົບຢ່າງດຽວ. ເຂົາອາຍເນາະແມ່ເນາະ ເຂົາອາຍຄົນ. ບ້ານວັດ ຫຼາຍເຮືອນບໍ່ ບ້ານວັດນີ້? ຮອດ ຮອດອັນຈັກເຮືອນ? ມີຈັກເຮືອນອ້າຍ? 30 ປາຍຄອບຄົວ. ໂອ້ 30 ປາຍ. ບ້ານວັດນີ້ຖືວ່າເປັນບ້ານດຽວເລີຍແມ່ນບໍ່? ບໍ່ໄດ້ຮ່ວມກັບໃຜ? 30 ປາຍຄອບຄົວ ກະຖືວ່າເປັນບ້ານຂະໜາດບໍ່ໃຫຍ່ປານໃດເນາະ. ຂອບໃຈເດີ ຂອບໃຈເດີ. ກະບັນຍາກາດບ້ານວັດພີ່ນ້ອງ ໃນຊ່ວງຍາມແລງໆ ບ່າວຕຽງກະຈະເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຄືຢູ່ຈຸດນີ້ນີ້ ເຮົາສັງເກດເຫັນເລີຍວ່າຜູ້ນ້ອຍຫຼາຍແຮງເນາະ ຜູ້ນ້ອຍຖືວ່າຫຼາຍ ຫຼາຍສົມຄວນເລີຍ. ເສັ້ນນີ້ ທາງເສັ້ນນີ້ນີ້ ສາມາດເດີນທາງເຂົ້າມາໄດ້ດ້ວຍລົດໃຫຍ່ກໍໄດ້ພີ່ນ້ອງ ລົດຈັກ ແລະແມ່ນສະດວກສະບາຍແຮງ. ລົດຈັກ ສ່ວນຫຼາຍລົດຈັກລົດໄຖທີ່ເຂົາເຈົ້າໃຊ້ເປັນພາຫະນະໃນການເດີນທາງຫຼັກໆເລີຍເນາະ. ເສັ້ນທາງປາຍທາງຂອງພວກເຮົາໃນມື້ນີ້ແມ່ນຢູ່ບ້ານຫ້ວຍແຮດເນາະ. ພໍດີມາເຈີບ້ານວັດນີ້ກະພາພີ່ນ້ອງແວະເບິ່ງບັນຍາກາດໜ້ອຍໜຶ່ງ ແຕ່ວ່າໃນຊ່ວງຍາມນີ້ກິດຈະກຳຂອງເພິ່ນກະຊິບໍ່ມີຫຍັງຫຼາຍ ຊິບໍ່ມີຫຍັງຫຼາຍເນາະ ເພາະວ່າຕອນແລງໆ ແລງອີ່ຫຼີ ຫຼືວ່າຕອນເຊົ້າໆ ທີ່ເພິ່ນຈະລຸກຂຶ້ນມາຕຳເຂົ້າເຕັມເລີຍເນາະ. ບາດນີ້ບ່າວຕຽງຄຳກະຣີວິວແບບເປັນທາງຜ່ານເນາະ ຈະບໍ່ໄດ້ຣີວິວແບບລົງເລິກ ບໍ່ໄດ້ເອົາຂໍ້ມູນເຈາະເລິກໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮູ້ ມີແຕ່ເອົາບັນຍາກາດ ລັກສະນະການຕັ້ງຖິ່ນຖານພູມລຳເນົາຂອງບ້ານເຮືອນເພິ່ນໃຫ້ພີ່ໃຫ້ນ້ອງເບິ່ງ. ແຕ່ຂໍ້ມູນເລິກໆແລ້ວ ບ່າວຕຽງຍັງບໍ່ທັນໄດ້ລົງເລິກຢ່າງລະອຽດ ກະເອົາໄວ້ໂອກາດໜ້າເນາະ ຖ້າມີໂອກາດກະຊິມາບັນລະຍາຍ ເກັບກຳເອົາຂໍ້ມູນໃຫ້ພີ່ໃຫ້ນ້ອງໄດ້ຮັບຮູ້ແບບເຕັມທີ່ເລີຍ. ໃຊ້ນ້ຳຫຍັງຢູ່ບ້ານເຮົາ? ຕັກເອົານ້ຳຫ້ວຍນີ້ຫວາ? ບາດານບໍ? ເອົານ້ຳຫ້ວຍ ເອົານ້ຳຫ້ວຍມາໃຊ້ເນາະ. ເພິ່ນຈະກິນນ້ຳຫ້ວຍ ແລ້ວກະໃຊ້ນ້ຳຫ້ວຍທຸກຢ່າງເນາະ ໃຊ້ຈາກນ້ຳຫ້ວຍເລີຍ. ແຕ່ວ່າເຮືອນນີ້ຫຼັງໃຫຍ່ຫຼາຍ ສັງເກດເຫັນເຮືອນນີ້ມີແຕ່ຫຼັງບັກໃຫຍ່ ຫຼັງບັກໃຫຍ່ເລີຍ. ໂອ້ ຢູ່ບ້ານນີ້ກິນນ້ຳຫ້ວຍເນາະ. ໄດ້ຕົ້ມບໍ່? ບໍ່ໄດ້ຕົ້ມເລີຍ. ບໍ່ໄດ້ຕົ້ມ. ໂອ້ ຕັກມາກິນເລີຍເນາະ. ເຂົາວ່າໄປເຈາະອັນນັ້ນ ນ້ຳຫັງລິນ ສະໝອຍວັບເທົ່າດຽວນີ້. ໂອ້ ມັນຍັງບໍ່ຮອດ. ອົດໃຈລໍ ກິນນ້ຳຫ້ວຍກ່ອນ. ມີຈັກເຮືອນທີ່ມີຫ້ອງນ້ຳ ມີຢູ່ບໍ່? ມີ ຜູ້ກໍມີ ມີອັນນັ້ນເລີຍ ໃຊ້ອັນນັ້ນ ໃຊ້ຊາເຕໂຍນັ້ນເດ້. ເປັນຫ້ອງຖ່າຍນີ້ໄດ໋. ຫ້ອງຖ່າຍນີ້ນະ. ມີບໍ່? ຫຼັງດຽວ ເຮືອນພໍ່ໂຊງນັ້ນແຫຼະ. ມີຫຼັງໜຶ່ງ. ເຮືອນຫຼັງໃຫຍ່ໆຫັ້ນເນາະ. ຫຼັງພຸ້ນ. ຫຼັງພຸ້ນເນາະ. ໂດຍ ຂອບໃຈເດີ. ກໍຖືວ່າຕາມຂໍ້ມູນກະຢູ່ນີ້ເພິ່ນຈະໃຊ້ນ້ຳຫ້ວຍເນາະ ແຕ່ວ່າຫ້ອງນ້ຳນີ້ຄ່ອນຂ້າງຍັງບໍ່ທັນໄດ້ມີຫຼາຍ ຍັງຫຼາຍເຮືອນຢູ່ເນາະ. ໄປ ເຮົາອອກເດີນທາງຕໍ່ທີ່ພຸ້ນແຫຼະ. ບັດນີ້ອີກ 8 ຫຼັກກະຮອດເລີຍແຫຼະເນາະພີ່ນ້ອງ. ກະຍັງມີອີກບ້ານໜຶ່ງ ບ້ານນ້ອຍໆໜຶ່ງ ປະມານ 20 ປາຍ ໂຕນີ້ກະ 30 ປາຍຫຼັງຄາເຮືອນ. ກະສ່ວນຫຼາຍຢູ່ເສັ້ນທາງສາຍນີ້ ໝູ່ບ້ານແຫ່ງນີ້ນີ້ ແຖວໆນີ້ ເສັ້ນທາງທາງນີ້ຫັ້ນນະ ຈະມີແຕ່ໝູ່ບ້ານທີ່ບໍ່ໃຫຍ່ເນາະ. ຈະໃຫຍ່ສຸດກະແມ່ນບ້ານຫ້ວຍແຮດ ກາຍຫັ້ນກະຈະເປັນບ້ານນ້ອຍໆ ບ້ານລະ 10 ຫຼັງຄາເຮືອນ ບ້ານລະ 30 ຫຼັງຄາເຮືອນ ປະມານນີ້ເນາະ. ວັງຜາງ ພີ່ນ້ອງ ບ້ານວັງຜາງ. ວັງຜາງນີ້ຂຶ້ນກັບບ້ານໃດ? ໂອ້ ຂຶ້ນກັບຫ້ວຍແຮດອີກບໍ່ນີ້? ໂອ້ ມີສາມຄຸ້ມເນາະ ຂຶ້ນນີ້ເນາະ. ມີວັງຜາງກັບຫຍັງ? ບ້ານຄຸ. ໂອ້ ຫ້ວຍແຮດພີ່ນ້ອງ ແຕ່ວ່າເປັນຄຸ້ມວັງຜາງ. ໂອ້ ເປັດໄກ່ເນາະ ຫຼາຍຢູ່ບ້ານເນາະ. ແພງຢູ່ບໍ່ເປັດໄກ່ນີ້? ໂຕຊ່ຳມັນນະ ແພງຢູ່ບໍ່? 150,000 ໂຕຜູ້ຫັ້ນໃດ໋. ບໍ່ມີໂຕຊິປັນໃຫ້ກິນໄດ້ບໍ່ນີ້? ມີຢູ່ບໍ່? ບໍ່ມີ ໄກ່ໝູບໍ່ດາ. ໂອ້ ຫາກມາກິນເນາະ ມັນມາກິນ. ຕິ ໝູນີ້ແຫຼະແມ່ນເນາະ. ໂຕເປັດນີ້ເດ? ເປັດເຮືອນ ມັນຄືມາກິນຢູ່ນີ້ສະໜຸກແທ້. ໄປທົ່ວເລີຍເນາະ. ໂອ້ ກຸ່ມວັງຜາງ ກຳລັງເກືອໂຕໝູ. ໂອ້ຍ ຖາມວ່າໂຕໄກ່ໂຕໃດ 150,000 ມັນບໍ່ແມ່ນໄກ່ເພິ່ນແລ້ວ ໄກ່ເຮືອນພຸ້ນວະ. ໄກ່ເຮືອນເຂົາຊ້ຳ ແຕ່ວ່າມັນກະ ໂອ້ ມັນສະບາຍເນາະ. ນ້ອຍໆນີ້ບໍ່ເປັນກິນເນາະ ເອົາໄປໝົກ. ນົກກະຈອກ ນົກກະຈອກໄດ້ກິນເນາະ ຊ່ຳໄກ່ເນາະ. ໃຫຍ່ກວ່ານົກກະຈອກຫຼາຍ. ໂອ້ ຢູ່ບ້ານນີ້ກໍຖືວ່າວິຖີຊີວິດກໍລ້ຽງເປັດລ້ຽງໄກ່ຫຼາຍ. ຕອນບ່າຍ ຕອນບ່າຍຫວາ? ຕອນບ່າຍ 2 ເນາະ ຕອນ 2 ຈັ່ງອອກມາເລາະເນາະ. ເດ້ ຕອນບ່າຍອັນ 2 ໂມງປາຍ 3 ເຊົ້າ. ຢູ່ໃສ? ແມ່ນໆໆ ບໍ່ຮູ້ວ່າໃຫຍ່ສ່ຳໃດລະ. ມື້ຕອນງ່າຍກໍເຫັນແລ້ວລະ. ເຫັນເນາະ. ຕອນບ່າຍກໍອອກມາ. ເພິ່ນວ່າເອື້ອຍໄປເອົາຜົວຢູ່ບ່ອນອື່ນຫັ້ນໃດ. ໂອ້ ໂຕເຜິ້ງນີ້ຕັ້ງຫຼາຍ. ຫຼາຍບໍ່ໄດ້. ໂອ້ ຕາຍ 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 ຢ້ານ. ເປັນເຊົ້າ. ໂຕໝູພີ່ນ້ອງເອີຍ. ດຽວພວກເຮົາກໍຕຽມເດີນທາງ. ອັນນີ້ກໍ ມີບໍ່ຄົນຂາຍນ້ຳເຜິ້ງ? ຊິເປັນຄຸ້ມໜຶ່ງຂອງ ມີຢາກໄດ້ຢູ່. ຊິເປັນຄຸ້ມໜຶ່ງຂອງອັນນ່າ ຂອງບ້ານຫ້ວຍແຮດ ວັງຜາງ. ດຽວຊິມານຳສະເໜີໃຫ້ເບິ່ງໃນມື້ໜ້າເນາະພີ່ນ້ອງເນາະ. ສຳລັບມື້ນີ້ດຽວເຮົາຊິເດີນທາງເຂົ້າໄປຍັງຫ້ວຍແຮດ ຢູ່ຕົວບ້ານຫ້ວຍແຮດເລີຍ ຕິດຕາມນຳກັນ. ຕໍ່ໜ້າເດ້ ບ້ານຫຍັງເກາະ ວັງບິງ.